ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. 5 ປີຜ່ານມາ, ເສດຖະກິດແຂວງເຊກອງຂະຫຍາຍຕົວສະເລ່ຍ 4 ກວ່າສ່ວນຮ້ອຍ. ທ່ານ ຂັນຕີ ສີລະວົງສາ ຮອງເຈົ້າແຂວງ ຜູ້ຊີ້ນຳວຽກງານເສດຖະກິດແຂວງເຊກອງ ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດກະກຽມ ແລະ ດຳເນີນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ ເມື່ອວັນທີ 25 ສິງຫານີ້ວ່າ ການປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ແມ່ນດຳເນີນໄປໃນສະພາບແວດລ້ອມພາກພື້ນ ແລະ ສາກົນສືບຕໍ່ຜັນແປໄປຢ່າງໄວວາ ແລະ ສັບສົນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລວມເຖິງແຕ່ລະແຂວງ ແມ່ນລ້ວນແຕ່ໄດ້ຮັບຜົນກະທົບຈາກການແຜ່ລະບາດຂອງພະຍາດໂຄວິດ-19 ບວກກັບຂໍ້ຂັດແຍ່ງທາງດ້ານການເມືອງຂອງບາງປະເທດ, ສະພາບເສດຖະກິດການເງິນໂລກຖົດຖອຍ, ການປ່ຽນແປງຂອງດິນຟ້າອາກາດ, ລາຄາພະລັງງານ ແລະ ສະບຽງອາຫານເພີ່ມຂຶ້ນ ແລະ ອື່ນໆ ໄດ້ສົ່ງຜົນກະທົບຕໍ່ບັນດາປະເທດໃນໂລກ ກໍຄືປະເທດຂອງພວກເຮົາ. ສຳລັບແຂວງເຊກອງກໍມີຜົນກະທົບບໍ່ໜ້ອຍ. ເຖິງແນວໃດກໍຕາມ, ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຂວງ, ການຊຸກຍູ້ຢ່າງໃກ້ຊິດຂອງສະພາປະຊາຊົນແຂວງ ແລະ ອົງການປົກຄອງແຂວງ, ສົມທົບກັບການສະໜັບສະໜູນຂອງອົງການຈັດຕັ້ງທຸກຂັ້ນ, ການຊ່ວຍເຫຼືອຂອງຄູ່ຮ່ວມພັດທະນາ ແລະ ເພື່ອນມິດ, ລວມທັງການປະກອບສ່ວນຂອງທົ່ວສັງຄົມ ໃນການປະຕິບັດແຜນງານໂຄງການຕ່າງໆ ທີ່ກຳນົດໄວ້ໃນແຜນ 5 ປີ ຄັ້ງທີ 9 2021 ຫາ 2025 ສາມາດຍາດໄດ້ໝາກຜົນຜົນງານອັນພົ້ນເດັ່ນຫຼາຍດ້ານ, ໂດຍສະເພາະດ້ານເສດຖະກິດ, ເຊິ່ງໄລຍະ 5 ປີຜ່ານມາ, ລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວໂດຍສະເລ່ຍ 4 ກວ່າສ່ວນຮ້ອຍ. ມີການຂະຫຍາຍຕົວໂດຍສະເລ່ຍແລ້ວໃນແຕ່ລະປີນີ້ນະ ບໍ່ຫຼຸດ 4.9 ເປີເຊັນເນາະ 4.9 ເປີເຊັນ. ອັນນີ້ແມ່ນເປັນອັນທີໜຶ່ງທີ່ເຫັນວ່າມັນເດັ່ນ ແລະ ອັນທີສອງກໍພວກເຮົາເອີ້ນວ່າດຶງດູດຍາດແຍ່ງພາກການລົງທຶນ, ທັງການລົງທຶນຂອງພາກເອກະຊົນ, ການລົງທຶນຂອງລັດ, ການລົງທຶນຂອງທົ່ວສັງຄົມ ເພື່ອປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມພາຍໃນແຂວງ. ເຫັນວ່າມັນມີການຂະຫຍາຍຕົວແຫຼະ ລື່ນແຜນນີ້ 45.75 ເປີເຊັນ, ຄິດເປັນເມັດເງິນຂອງພາກການລົງທຶນກໍປະມານ 4,500 ກວ່າຕື້ 4,500 ກວ່າຕື້. ແຜນການເຮົາວາງໄວ້ໃນ 5 ປີມີແຕ່ 3,120 ກວ່າຕື້, ແຕ່ວ່າໃນຕົວຈິງເຮົາສາມາດປະຕິບັດໄດ້ 4,540 ປາຍກວ່າຕື້ເນາະ. ອັນນີ້ແມ່ນອັນທີສອງ ເຫັນວ່າມັນພົ້ນເດັ່ນ ແລະ ອັນທີສາມ ເອີ້ນວ່າພວກເຮົາອອກແຮງຫັ້ນແຫຼະ ປະຕິບັດນະໂຍບາຍ ຫຼື ແນວທາງ ຫຼື ຍຸດທະສາດທີ່ສູນກາງໄດ້ກຳນົດໄວ້ວ່າ ເຮັດແນວໃດໃຫ້ສູ້ຊົນປະຕິບັດດ້ານລາຍຮັບໃຫ້ມັນໄດ້ເກີນແຜນ, ລື່ນແຜນ ຫຼື ໄດ້ຕາມແຜນ ແລະ ຄວບຄູ່ກັນນັ້ນກໍຕ້ອງໃຫ້ຄຸ້ມຄອງການປະຕິບັດດ້ານລາຍຈ່າຍເນາະ ໃຫ້ຢູ່ໃນກອບເພດານຂອງການວາງແຜນໃນການນຳໃຊ້. ສະນັ້ນ ເຫັນວ່າມັນພົ້ນເດັ່ນນີ້ແມ່ນ ທັງໆທີ່ສະພາບເງື່ອນໄຂແວດລ້ອມຕ່າງໆຢູ່ໃນແຂວງ ກໍຄືໃນປະເທດມັນຫຍຸ້ງຍາກ, ແຕ່ພວກເຮົາເຫັນວ່າພວກເຮົາມີການປະຕິບັດຍາດແຍ່ງ ຫຼືວ່າຈັດເກັບດ້ານລາຍຮັບເຂົ້າງົບປະມານໄດ້ທັງໝົດນີ້ 1,700 ກວ່າຕື້, ລື່ນແຜນທີ່ກຳນົດໄວ້ນີ້ ເອີ້ນວ່າສາມເທົ່າຕົວພຸ້ນ ສາມເທົ່າຕົວເນາະ. ພົ້ນເດັ່ນຖືວ່າສຳລັບແຂວງຂອງເຮົາບໍ່ເຄີຍມີ ທີ່ທາງສູນກາງຈະມອບໝາຍໃຫ້ພວກເຮົາສາມາດກຸ້ມຕົນເອງຂອງການຈັດເກັບທັງລາຍຮັບ ແລະ ຄຸ້ມຄອງດ້ານລາຍຈ່າຍ. ຖືວ່າປີ 2023 ນີ້ ເພິ່ນໄດ້ມອບຖານລາຍຮັບທັງໝົດໃຫ້ທ້ອງຖິ່ນເຮົາເປັນຜູ້ຈັດເກັບ ແລ້ວກໍໃນຄວາມເປັນຈິງແລ້ວ ພວກເຮົາກໍສາມາດ ຈັດເກັບໄດ້ລື່ນແຜນ ລື່ນແຜນເນຍ. ຜູ້ຊີ້ນຳວຽກງານເສດຖະກິດແຂວງເຊກອງກ່າວຕື່ມວ່າ ການຂະຫຍາຍຕົວຢ່າງຕໍ່ເນື່ອງຂອງເສດຖະກິດ ໄດ້ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ໄດ້ຮັບການຍົກລະດັບໃຫ້ດີຂຶ້ນເທື່ອລະກ້າວ. ໂດຍມາຮອດປີ 2025 ແຂວງເຊກອງໄດ້ສູ້ຊົນເຮັດໃຫ້ປະຊາຊົນມີລາຍຮັບໂດຍສະເລ່ຍຕໍ່ຫົວຄົນບັນລຸໄດ້ 24 ລ້ານກວ່າກີບ, ສະເລ່ຍໃສ່ແຜນລື່ນແຜນ. ທົ່ວແຂວງມີຄອບຄົວທຸກຍາກ 10,745 ຄອບຄົວ, ກວມເອົາ 43 ກວ່າສ່ວນຮ້ອຍ, ທຽບໃສ່ປີ 2020 ຫຼຸດລົງ 1,144 ຄອບຄົວ, ມີບ້ານທຸກຍາກ 138 ບ້ານ, ກວມເອົາ 67 ກວ່າສ່ວນຮ້ອຍ, ທຽບໃສ່ປີ 2020 ຫຼຸດລົງ 28 ບ້ານ, ມີຄອບຄົວພັດທະນາ 7,000 ກວ່າຄອບຄົວ, ກວມເອົາ 28 ກວ່າສ່ວນຮ້ອຍຂອງຄອບຄົວທັງໝົດ, ທຽບໃສ່ຄາດໝາຍສູ້ຊົນ 5 ປີ, ປັດຈຸບັນຫຼຸດລົງ 745 ຄອບຄົວ, ມີບ້ານພັດທະນາ 19 ບ້ານ, ກວມ 9 ກວ່າສ່ວນຮ້ອຍຂອງບ້ານທັງໝົດ, ທຽບໃສ່ຄາດໝາຍສູ້ຊົນ 5 ປີ ປະຕິບັດໄດ້ 63 ກວ່າສ່ວນຮ້ອຍ ແລະ ໄດ້ສ້າງບ້ານໃຫຍ່ກາຍເປັນຕົວເມືອງນ້ອຍໃນຊົນນະບົດ ປະຕິບັດໄດ້ໜຶ່ງບ້ານ, ທຽບໃສ່ຄາດໝາຍ 5 ປີ ປະຕິບັດໄດ້ 25 ສ່ວນຮ້ອຍ.